ບາຍດີພີ່ນ້ອງ ມື້ນີ້ກໍຖືວ່າອາກາດກໍເລີ່ມໜາວແລ້ວເນາະ. ມື້ນີ້ເຮົາກໍມີອີກໜຶ່ງເມນູທີ່ຈະມາເຮັດໃຫ້ພີ່ໃຫ້ນ້ອງເຮົາໄດ້ຮັບຊົມນຳກັນ ກໍຄືພໍດີໄດ້ກະຮອກມາມື້ນີ້ນະ ດຽວຊິເຮັດເມນູກະຮອກຊະມື້ນີ້. ເຄື່ອງປຸງເຮົາກໍມີຫຼາຍຢ່າງເດ້ ເຄື່ອງປຸງເຮົາມື້ນີ້ ນີ້ ຜັກບົ່ວ ຜັກທຽມ ບັກເຜັດແຫ້ງ ບົ່ວ ຜັກທຽມ ບັກເຜັດແຫ້ງ ມະເຂືອ ມະແຄ່ນນຳ ແຄ່ນ ແຄ່ນມະເຂືອນະ ຄຳຜັກຂາງຫົວເຈົ້າ ຜັກຄາດ ຜັກຄາດ ຜັກຕຳລິນຊັ້ນນະ. ມາ ມັນຂັ້ນຕອນມີດກໍປີ້ງກະຮອກກ່ອນ ປີ້ງກະຮອກມັນຫອມໆ. ໂອ້ ອ້າຍເດັ່ນເອີຍ ຫິວເຂົ້າເດ້. ມາເດີໂຕ ພໍ່ກໍຊິເອີ້ນຢູ່ເດ້. ເຮົາບໍ່ໄດ້ກິນເຂົ້າແຕ່ເຊົ້ານະນີ້ ເຮັດຫຍັງກິນນີ້ນະ? ຊິອອກກະຮອກຫັ້ນແຫຼະ. ໂອ້ຍ ພໍດີ ມາ ມາ ເຈົ້າ ມາຕ້ອນເດ້ ຊິເປັນຜູ້ຊ່ວຍມື້ນີ້ ຫິວເຂົ້າແຮງແລ້ວນີ້ ເຮົານີ້ນະ. ຮ້ານຂາຍຂອງກິນວືດບໍ່ຢາກຂອງກິນເນາະ. ໂອ້ ເງິນກໍບໍ່ມີເນາະ ຊ່ວງນີ້ທ້າຍເດືອນແລ້ວເດ້. ເອົາມາ ເຮົາຊິຟັກ ນີ້ ມາແລ້ວເດ້ບາດນີ້. ໂອ້ ໂອ້ຍ ຂ້າງໝໍ້ ຂ້າງໝໍ້ ມັນຊິເດິກແລ້ວເດ້ເຮົານີ້. ແມ່ນຫວາ? ເອົາ ຊິຟັກໜູທະ ກະຮອກ ຊິຟັກກະຮອກນະ. ໄຄເລີຍພີ່ນ້ອງເອີຍ. ໂອ້ ກະຮອກນີ້ໂຕໃຫຍ່ດີເວີຍ. ໂອ້ ເຮັດເອົາລາບນີ້ ເຮັດເຜັດໆນີ້ ແຊບເລີຍນີ້ເດ້ ເຜັດໆຫຶນໆ ມີຜັກຄາດນຳນີ້ ຜັກແຄ່ນນຳ. ໂອ້ ຄັກ ອາກາດກໍເລີ່ມແບບໜາວແລ້ວເດ້ພີ່ນ້ອງເອີຍ. ຕັ້ງໝໍ້ໄວ້ກ່ອນ ເບິ່ງນ້ຳກ່ອນແມ່ ແມ່ນລົງເອົານ້ຳໃສ່ບັກຫຼາຍບໍ່? ວ້າ ພໍດີ ພໍດີ ເຄື່ອງເຮົາຫຼາຍ ມີດໃຫຍ່ໃນໃຈເນາະ. ຟັກກະຮອກຄັກໆ ຟັກຕົ້ນໃຫຍ່ຕົ້ນນ້ອຍນີ້. ພໍດີກິນນະ ພໍດີກິນນະ. ໂອ້ ກະຮອກນີ້ກໍຈະເຮັດຈັ່ງໃດເອົານີ້? ໃສ່ແຫ້ວໃສ່ກັບ ພໍດີນ້ອງນຸ່ງເຂົາມາຕ້ອນ. ໂອ້ ໄປທາງເໜືອພຸ້ນນະ. ຫົວສີໄຄ ເຜັດແຫ້ງ ຜັກທຽມ ລົງໄປຕົ້ມນຳກັນໝົດນີ້. ໂອ້ ຊິໄດ້ຢືມອາວຸດລັບເພິ່ນກ່ອນ ບໍ່ໃສ່ໜູເດ້. ໂອ້ ຢືມມັນ ໃສ່ກະຮອກ ໃສ່ກະຮອກເດ້. ໂອ້ ຢືມອາວຸດລັບມາໃສ່ກະຮອກກ່ອນ. ມະເຂືອລົງໄປ ຫອມຜັກບົ່ວ ໃສ່ຫຼາຍໆ ມັນຈຶ່ງວ່າ ມາບັດນີ້ນະ ເຄື່ອງເຮົາຕຳແລ້ວກໍລົງແລ້ວບັດນີ້. ໂອ້ ເຂົ້າເບືອກໍຄັກເດ້ ຕຳໄວ້ເລີຍເດ້. ຂົ້ວ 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 ຂົ້ວໄປເລີຍເດ້ນະ. ໂອ້ ເຂົ້າເບືອກໍ ຄັນບໍ່ຂົ້ວໄປເລີຍກໍເຮັດບໍ່ຊິຊາ. ແຕ່ວ່າເຂົ້າຂົ້ວ ເຂົ້າເບືອນີ້ ເຮົາມາກິນເອາະເດ້ ຢູ່ເຮືອນຢູ່ຊານ ໃຫ້ຢູ່ນາມາກິນເອາະ ອັນນີ້ມັນຂຸ້ນ ຂຸ້ນ ໂອ້ ຕົວພີ່ນ້ອງ. ຊີມໜ້ອຍໜຶ່ງ ຫອມບໍ່ ຫອມບໍ່ບັດນີ້? ຊີມໜ້ອຍໜຶ່ງ. ໜາວເດືອນ 12 ພີ່ນ້ອງເອີຍ ຢູ່ໄຮ່ຢູ່ນາຊີ້ແຫຼະ ໜາວຊີ້ແຫຼະ. ເອົາ ໄດ້ທີ່ລະ. ໂອ້ ຜັກເຮົາກໍຫຼາຍເນາະ ຜັກຢູ່ສວນຊື້ເດ້. ມື້ນີ້ຊ່ວຍຄົນໃຫ້ມື້ນີ້ນະ. ມາຢູ່ໄຮ່ຢູ່ນາມັນກໍມີຜັກຫຼາຍເດ້ ຖຽງນານ້ອຍເຮົານີ້. ໂອ້ ເອົາສຸດຕົວນີ້ແຫຼະ ອາຫານບ້ານເຮົາ ຂອງກິນຢູ່ກັບຜູ້ມັກເດີພີ່ນ້ອງເດີ. ໂອ້ ຫິວເຂົ້າທ້ອງຮ້ອງຈອກໆເລີຍນີ້. ຄິດວ່າຊິລົດຫຸ່ນ. ໂອ້ ລົດບໍ່ໄດ້ແລ້ວ ຫອມບາດນີ້. ໂອ້ຍ ເປັນຕາແຊບແຮງ. ມາ ມາ ພີ່ນ້ອງ ກິນເຂົ້ານຳກັນ. ຂໍຄຸຍເດີ ຂໍຄຸຍ ຂໍຄຸຍ. ໂອ້ ມັນຈະບໍ່ລວກບໍ່ນີ້ເນາະ. ພົບກັນໃໝ່ຄລິບຕໍ່ໄປ. ນ້ອງຊາຍມັນຫິວແຮງລະ ອົດເຂົ້າມາເບິດມື້ ມາກິນເອາະ. ໂອ້ ກະຮອກແລ້ວນະ ໄປ. ມາພີ່ນ້ອງ ທ່ານໃດສົນໃຈລົດມືສອງຄຸນນະພາບດີ ຢ່າລືມຕິດຕໍ່ກັບທີມງານ TDS Auto ຂອງພວກເຮົາໄດ້ 24 ຊົ່ວໂມງເດີພີ່ນ້ອງ.